າຕໍ່ກັນອີກແລ້ວໃນ EP 2 ສຳລັບບຸນບັ້ງໄຟເມືອງທົ່ງມີໄຊ ທາດນາງສາມຜິວເນາະ. ຖືວ່າປີນີ້ຄຶກຄື້ນມ່ວນຊື່ນຫຼາຍ. ສຳລັບການແຫ່ບັ້ງໄຟ ເພິ່ນກໍຈະແຫ່ມາເລື້ອຍໆ ເພາະວ່າເພິ່ນມາແຕ່ລະເມືອງເນາະ ແຕ່ລະຖິ່ນແຕກຕ່າງກັນເນາະ ກໍຊິແຫ່ມາເປັນກຸ່ມເປັນກຸ່ມປະມານນີ້ແຫຼະ ຄົນກໍຫຼາຍໆ. ອ້າວ ຊີ້ ຊີ້ ອັນນີ້ເພິ່ນແຫ່ບັ້ງໄຟມາເນາະ. ມາ ຖືວ່າມາທຸກບ່ອນທຸກທີ່ເນາະ ມາແຕ່ໄທແຕ່ຫຍັງກໍມາເນາະ ແຕ່ວຽງກໍມາຫຼາຍເນາະ. ຫຼັງຈາກເພິ່ນແຫ່ເຂົ້າມາຮອດທາງໃນແລ້ວ ເພິ່ນກໍຈະແຫ່ບັ້ງໄຟອ້ອມທາດອີກສາມຮອບ ແລ້ວເພິ່ນຈຶ່ງເອົາບັ້ງໄຟມາຖວາຍນາງສາມຜິວ. ແລ້ວກະຊິມີຜູ້ຊາຍຈຳນວນໜຶ່ງມາເດົ້າຕາມຂ້າງທາດເນາະ. ອັນນີ້ກະບໍ່ແມ່ນວ່າເປັນເລື່ອງລາມົກຢ່າງໃດເດີ ເປັນຮີດຄອງປະເພນີຂອງເພິ່ນເນາະ. ສຳລັບຜູ້ທີ່ເກືອກຂີ້ຕົມໝົດໂຕນີ້ຈະເອີ້ນວ່າຜີຂົນ ດັ່ງທີ່ເຫັນຢູ່ໃນພາບນີ້ເນາະ ຈະເປັນຜູ້ທີ່ຈະໄປຈູດບັ້ງໄຟເດີ. ເອົາ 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 ຖ້າເບິ່ງ ຈວດ ໂອ້ ຖ່າຍບໍ່ທັນ ໂອ້ ບັ້ງນັ້ນບໍ່ຂຶ້ນ ໂອ້. ເອົາ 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 ບັ້ງນີ້ ບັ້ງນີ້ກຳລັງຊິຂຶ້ນ ເອົາ ເຮັດ ບັ້ງນີ້ກຳລັງຊິຂຶ້ນ ບັ້ງນີ້ກຳລັງຊິຂຶ້ນ. ອ້າວ ທາງນັ້ນກໍແຫ່ ຊີ້ ຊີ້ ມາຢູ່ ຖືວ່າມ່ວນຄຶກຄື້ນອີ່ຫຼີ. ມາຮອດນີ້ພວກເຮົາກໍໄດ້ເວລາກັບແລ້ວ. ຂອບໃຈທຸກທ່ານທີ່ຕິດຕາມຮັບຊົມວິດີໂອຕັ້ງແຕ່ຕົ້ນຈົນຈົບທັງສອງວິດີໂອເລີຍເດີ. ຂອບໃຈຫຼາຍໆ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ໃນບັນຍາກາດນອກງານເນາະ ໂອ້ ຄົນມາມີແຕ່ລົດໃຫຍ່ໆ ມີແຕ່ລົດຫຼູໆ. ສັດທາຫຼາຍ ສັດທາຫຼາຍ ມາທົ່ວທຸກທິດທຸກທາງເນາະ.